ນ້ຳ ແລ້ວກໍພໍ່ຕູ້ອາເລຍເນາະ. ໂດຍ. ລະຫວ່າງເຮືອນແບບເຮືອນນ້ອງນ້ຳກັບເຮືອນພໍ່ຕູ້ອາເລຍ ເຈົ້າມັກແບບໃດ? ແບບໃດກໍງາມແຫຼະ. ແບບໃດກໍງາມ. ໂດຍ. ແບບໃດກໍເອົາໝົດ. ແບບໃດກໍເອົາເນາະ. ໂດຍ. ວ່າແຕ່ມີຢູ່ເນາະ. ໂດຍ. ບໍ່ໃຫ້ປຽກຝົນເນາະ. ໂດຍ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາມື້ນີ້ກະຢູ່ບ້ານເຮືອນຊານຂອງນ້ອງມາຍນ້ອງທາຍເພິ່ນເນາະ. ຈັກເຮັດຫຍັງຜູ້ງອມໆຢູ່ພີ່ນ້ອງ. ໂອ້ ຕົ້ມໜໍ່ໄມ້ຂາວໄດ໋ນີ້ເນາະ ໜໍ່ບັກໃຫຍ່ພີ່ນ້ອງເອີຍ. ເປັນຈັ່ງໃດເນາະ ມາແຕ່ຫາໜໍ່ໄມ້ບໍ່ລະ? ມາແຕ່ຫາໜໍ່ໄມ້ເດ້ນີ້ເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ສຳບາຍດີເດີທາງນ້ອງທາຍເນາະ. ໂດຍ. ທາງນ້ອງມາຍເພິ່ນເດ້ຊະ? ໄປຫາໜໍ່ໄມ້. ຍັງບໍ່ມາ? ໂດຍ ໄປຫາໃຫ້ລະບ່າວ ຕົ້ມໃຫ້ລະບ່າວ. ໂອ້ ອັນນີ້ບໍ່ແມ່ນບໍ່ຊະນີ້ນະ? ນີ້ກໍໜໍ່ໄມ້. ອໍ ຄັກອີ່ຫຼີນີ້ເນາະ. ໂດຍ. ໜໍ່ໄມ້ ກິນເຂົ້າທ່ຽງແລ້ວບໍ່ມື້ນີ້? ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນ. ຕົ້ມຫຍັງຊະໂຕນະ? ນີ້ກໍໜໍ່ໄມ້ບໍ່? ບໍ່ແມ່ນ. ຕົ້ມຫຍັງອະ? ຮະ ໃສ? ຕົ້ມໝາກຖົ່ວ. ຕົ້ມໝາກຖົ່ວເຖົ້າບໍ່ ຫຼືວ່າໝາກຖົ່ວອ່ອນ? ເອົາຕົ້ມ ໝາກຖົ່ວອ່ອນ. ຕົ້ມນຽນບໍ່? ໂດຍ. ຕົ້ມນຽນກິນກັບເຂົ້ານີ້ບໍ່? ໂດຍ. ບໍ່ມີອາຫານກິນ. ມີອາຫານກິນ. ກິນຢູ່ບໍ່ນີ້? ກິນ. ລາບ. ຢາກກິນ. ຮະ? ຢາກກິນ. ຢາກກິນ. ໂດຍ. ເອີ ລະບ່າວຊື້ລາບມາຝາກ. ເອົາຊະ. ໂດຍ ຂອບໃຈເດີລະບ່າວ. ໂດຍ ເອົາ ໄປກິນເຂົ້າທ່ຽງເນາະ. ຊື້ລາບມາຝາກ. ພໍ່ກັບແມ່ໄປໃສຊະ? ຍັງໄປຊື້ຢາ ຍັງບໍ່ໄດ້ເມືອ. ໄປຊື້ຢາຫຍັງຫັ້ນນະ? ໄປເຊຍຫຍ້າ. ໄປເຊຍຫຍ້າ. ເອີ ໂອ້ຍ ລະບ່າວ ລະບ່າວຟັງບໍ່ຄັກເນາະ. ໄປເຊຍຫຍ້າ ຍັງບໍ່ທັນເມືອ. ໂດຍ ຈັກໜ້ອຍກໍເມືອ. ໄປຢູ່ ຂຶ້ນຢູ່ພູ. ຂຶ້ນຢູ່ພູພຸ້ນ. ໂດຍ. ມັນໄກ. ມັນໄກເນາະ. ໂດຍ. ບໍ່ໄດ້ໄປຢ້ຽມເບິ່ງທີ່ດິນຊື້ໃໝ່ບໍ່ມື້ນີ້? ບໍ່. ຕອນແລງພຸ້ນແຫຼະເນາະ. ໂດຍ. ມັນແດດພີ່ນ້ອງ ໄປຊ່ວງແລງໆພຸ້ນແຫຼະ. ໄປເຮັດນັ້ນເຮັດນີ້ກະ ທາງນ້ອງມາຍເພິ່ນຍັງບໍ່ທັນມາເນາະ. ເອີ ໂອ້ ເກັ່ງອີ່ຫຼີນີ້ ຄ້າງຕໍ່ອີກ. ມັນຍັງບໍ່ທັນຈືດບໍ່? ຍັງບໍ່ຈືດແລ້ວ. ຈືດ ຄ້າງຕໍ່ອີກ. ໂດຍ. ໄດ້ຫຼາຍອີ່ຫຼີເນາະ ຈົນແຕ່ມື້ວານນີ້ບໍ່ ໂຕນີ້ນະ? ໂດຍ. ເກັ່ງເນາະ ຊິເຈົ້າໄປຫາ. ໂອ້ ຂ້ອຍໄປຫາເຫັດປວກ ແຕ່ວ່າມັນບໍ່ມີ. ເຫັດປວກອອກບໍ່? ມັນບໍ່ມີ. ມັນບໍ່ມີ. ໂດຍ. ແຕ່ມັນສະແດງມັນຍັງບໍ່ອອກ. ມັນບໍ່ມີສະແດງເນາະ. ໂດຍ. ໄດ້. ນ້ອງມາຍເພິ່ນໄປແຕ່ເຊົ້າພຸ້ນບໍ່? ໂດຍ. ເຈົ້າມື້ນີ້ບໍ່ໄດ້ໄປ? ຂ້ອຍໄປຫາເຫັດປວກ. ເອີ ແມ່ນແລ້ວເນາະ ເອື້ອຍໄປຫາໜໍ່ໄມ້ ນ້ອງໄປຫາເຫັດປວກ. ໂດຍ ຫາໜໍ່ໄມ້ໃຫ້ລະບ່າວກິນ. ໂອ້ຍ ເພິ່ນກໍຂະຫຍັນເລີຍເດ້ພີ່ນ້ອງເອີຍ. ມື້ວານນີ້ມາກໍຖາມລະບ່າວຢາກບໍ່ວ່າ ໂອ້ ຄັນໜໍ່ໄມ້ຕົ້ມນີ້ໂຢເນາະ ຄັກຢູ່ເດ້ພີ່ນ້ອງເອີຍ ຕົ້ມຈ້ຳແຈ່ວ. ເປັນຕາແຊບ. ແຊບເນາະ. ໂດຍ ເປັນອາຫານຫຼັກທາງນີ້ເລີຍເນາະ. ໂດຍ. ບໍ່ວ່າທາງໃດພີ່ນ້ອງເອີຍ. ໂດຍ ເຂົ້າຄູ່ມື້ ກິນຕະຫຼອດໜໍ່ໄມ້. ກິນຄູ່ມື້ເລີຍ. ໂດຍ. ກິນຕະຫຼອດ ກໍບໍ່ຢາກກິນ. ບໍ່ຢາກບໍ່? ໂດຍ ແຕ່ກິນຕະຫຼອດ. ເດ້ ກິນລາບຊີ້ນມື້ນີ້. ໂດຍ. ກິນຕະຫຼອດຈົນມັນບໍ່ແຊບ. ຮະ ມີແຕ່ກິນນັ້ນລະນີ້. ໂດຍ. ແກະກິນເລີດ. ຫິວເຂົ້າກະ ຫຼືວ່າຖ້າກິນພ້ອມເອື້ອຍບໍ່? ໂດຍ. ໂອ້ ເຜື່ອເອື້ອຍຊິມາຈັກຍາມໃດເນາະ. ຈັກໜ້ອຍກໍມາ. ຈັກໜ້ອຍກໍມາ. ໂດຍ. ຕອນນີ້ກໍຈັກໂມງແລ້ວນີ້? ເພິ່ນໄປແຕ່ຈັກໂມງຫັ້ນນະ? ທ່ຽງແລ້ວເດ້ນີ້. ເພິ່ນໄປແຕ່ຈັກໂມງ? ບໍ່ຮູ້. ບໍ່ຮູ້ ເຈົ້າ ຂ້ອຍໄປຫາເຫັດປວກ ເຈົ້າແລ້ວ ເຈົ້າໄປກ່ອນ. ໂດຍ. ກັບມາແລ້ວບໍ່ເຫັນເອື້ອຍ. ໂດຍ. ໄດ້ສູ້ຈັ່ງໃດວ່າເອື້ອຍຊິມາຈັກໂມງບັດນີ້ ບໍ່ແມ່ນເອື້ອຍຫາຊິໄປນີ້ບໍ່? ໄປຫາໜໍ່ໄມ້. ຫາມາກໍຂາຍຢູ່ບໍ່? ໄດ້ຂາຍຢູ່ບໍ່? ໜໍ່ມົງໜໍ່ໄມ້ຊ່ວງນີ້ ຂາຍບໍ່ມີຄົນຊື້. ບໍ່ມີຄົນຊື້. ໂດຍ. ມີແຕ່ຕົ້ມກິນເນາະ. ໂດຍ ມີແຕ່ຕົ້ມກິນ. ໂດຍ. ໜໍ່ໄມ້ມັນຫຼາຍ ແຕ່ບໍ່ມີຄົນຊື້. ໂດຍ ໂດຍ. ເຮືອນຊານນ້ອງເພິ່ນນີ້ ຍາມນີ້ໄຄຢູ່ພີ່ນ້ອງເອີຍ ອາກາດມັນຮ້ອນເນາະ. ໂດຍ. ພໍໄດ້ນອນເຢັນຢູ່. ຍາມຝົນຕົກກໍບໍ່ໄດ້ນອນ. ເອີ ຄັນຝົນຕົກນີ້ບໍ່ໄດ້ນອນພີ່ນ້ອງ. ຄັນວ່າຍາມໜາວນີ້ ໂອ້ຍ ຈັກຊິໄປລີ້ໄປຊົນຢູ່ໃສແລ້ວນີ້ເນາະ. ເອີ ເບິ່ງ ດຽວໄປທາງໃດກໍກຶ່ງຈຶ່ງປຶ້ງຈັງປາງຢູ່ເນາະ. ແຕ່ກີ້ແຮ່ງຄັກໄດ໋ ແຕ່ກີ້ ອັນແຕ່ກີ້ເຮັດເຮືອນຄົວຢູ່ເທິງເລີຍເນາະ. ໂດຍ. ນີ້ມ້າງລົງມາຢູ່ລຸ່ມພີ່ນ້ອງເອີຍ. ເຮັດແນວນີ້ແລ້ວມັນກໍໂລ່ງດີແດ່. ເຮັດເປັນເບິດທຸກຢ່າງເລີຍ ທາງນ້ອງເພິ່ນນີ້ກະເນາະ. ໜຶ້ງເຂົ້າໜຶ້ງນ້ຳນີ້ເປັນເບິດເນາະ. ໂດຍ. ເຮັດໄດ້ທຸກຢ່າງ. ນັ່ງ ນັ່ງ ນັ່ງລົງຫັ້ນກໍໄດ້ເນາະ. ຄວັນນະບັດນີ້ ຄວັນໄຟ. ໂດຍ. ໃຊ້ໜໍ່ໄມ້ນະ ຍັງຈືດແລ້ວຍັງຕົ້ມຢູ່. ຂາວຄັກກະລີນີ້ເນາະ. ລະບ່າວກິນ ເບິ່ງ ລະບ່າວຊີມເບິ່ງເດີ. ໂດຍ. ໂຕຍາວນີ້ກໍຈືດແລ້ວບໍ່? ຈືດແລ້ວ. ເອົາ ຈັບກ້ອງໃຫ້ລະບ່າວເບິ່ງເດີ. ເອີ ເບິ່ງພີ່ນ້ອງ ງາມອີ່ຫຼີເດ້ເບິ່ງນີ້. ມັນກໍຂາວ. ໂອ້ ຄັກນະ. ຈະປອກເອົາກິນກັບຕົ້ມ ກັບລາບເຈົ້ານີ້ ປອກເອົາກິນກັບລາບເຈົ້ານີ້ລະ. ໂດຍ. ເຈົ້າ. ໂດຍ. ແຊບ. ເປັດໃຜຮະ? ເປັດເຮົາ. ເປັດເຈົ້າບໍ່? ໂດຍ. ຄັກອີ່ຫຼີນະ. ໃສ ມີຂະຫຍະບໍ່? ໃສ່ຢູ່ນີ້ແຫຼະ. ເອົາໄວ້ນີ້ກ່ອນເນາະ. ໂດຍ. ໄວ້ນີ້ກ່ອນພີ່ນ້ອງ. ໄວ້ນີ້ກໍໄດ້. ຄັກເອີເນາະ. ຄັກຫຼາຍໆ. ຈືດແລ້ວບໍ່? ຈືດແລ້ວ ຈືດແລ້ວ. ຄັກໆໆ. ໂອ້ ຈະປອກກິນກັບລາບນີ້ຄັກແທ້ເດ້ນີ້. ແຕ່ວ່າລະບ່າວກິນເຂົ້າອີ່ມໃຫ້ກິນ. ກິນຕະຫຼອດກໍເຈັບກະເພາະ. ເນາະ. ໂດຍ. ກິນຕະຫຼອດແລ້ວເຈັບກະເພາະ. ໂດຍ. ຄືວ່າມັນບໍ່ມີເລືອດ ບໍ່ມີຫຍັງ ບໍ່ມີສານອາຫານເດ້ເນາະ. ມີແຕ່ ກິນຕະຫຼອດໜໍ່ໄມ້. ກິນໜໍ່ໄມ້ຕະຫຼອດເນາະ. ຄູ່ມື້ກິນຕະຫຼອດ. ກິນຄູ່ມື້ ຄູ່ມື້. ໂດຍ. ກິນຕະຫຼອດກໍມັນບໍ່ແຊບ. ເປັນຊີ້ນເປັນປານີ້ນານໆທີເນາະ. ໂດຍ. ແຕ່ວ່າຊ່ວງນີ້ໜ້າຝົນກະຫຼັກໆກະໜໍ່ໄມ້ນີ້ແຫຼະເນາະ. ໂດຍ ກິນຕະຫຼອດໜໍ່ໄມ້. ກິນຫາຍາມບໍ່ມີອາຫານ. ກິນຍ້ອນບໍ່ມີອາຫານນີ້ແຫຼະພີ່ນ້ອງ. ກິນໄປຫາໜໍ່ໄມ້ລະກິນໜໍ່ໄມ້. ກະຍັງໄຄທີ່ມີໜໍ່ໄມ້ເນາະ. ບາງໝ່ອງນີ້ບໍ່ມີຮອດໜໍ່ໄມ້ຊິກິນພຸ້ນເດ້ນີ້. ໂດຍ. ແຕ່ແຖວນີ້ຍັງພໍມີໃຫ້ກິນຢູ່ເນາະ. ໂດຍ. ຍັງພໍມີໄດ້ຫາຢູ່ພີ່ນ້ອງ. ຫາຕະຫຼອດໜໍ່ໄມ້. ໄປຫາທາງໃດ? ພຸ້ນບໍ່? ໂດຍ. ຕາມຫ້ວຍບໍ່? ຕາມຫ້ວຍ ໄປທາງຫ້ວຍ. ພຸ້ນໄປ. ໄກບໍ່? ໄກ. ໄປຮອດບໍ່ ອັນ ບ້ານສະກີຫຍັງພຸ້ນ? ເອີຍ ບ້ານອີ່ຫຍັງ ບ້ານອັນ ບ້ານສະແລວ. ບ້ານສະແລວ ໄປຮອດບໍ່? ຮອດ. ຮອດ ແລ້ວກໍຍ່າງກັບມາອີກ. ໂດຍ. ກາຍບ້ານສະແລວອີກບໍ່? ບໍ່ ບາງເທື່ອກໍກາຍ ບາງເທື່ອກໍບໍ່. ບາງເທື່ອກໍກາຍ ບາງເທື່ອກໍບໍ່ເນາະ. ໂດຍ. ບາງເທື່ອກໍໄປຫາແຖວນີ້. ໂດຍ ໂດຍ. ແຖວນີ້ໝູ່ໄປຫາ ແລ້ວໄປຫາຢູ່ນຳພຸ້ນ ຢູ່ນຳພຸ້ນ. ຄັນເຮົາໄປສວຍກໍຊິບໍ່ທັນໝູ່ອີກແລ້ວເນາະ. ໂດຍ. ມັນຕ້ອງໄປແຕ່ເຊົ້າແລ້ວພີ່ນ້ອງ. ໄປແຕ່ເຊົ້າ ໄປແຕ່ 6 ໂມງ. ໄປແຕ່ 6 ໂມງ. ໂດຍ. ຄັນເຮົາໄປສວຍໆນີ້ກໍຊິບໍ່ທັນໝູ່ອີກ. ໂດຍ. ໝົດໝູ່ຫາກໍບໍ່ມີ. ບໍ່ມີອີກ. ໄປແຕ່ເຊົ້າແລ້ວກໍໄດ້ ຕ້ອງ ໄປຫາ. ຕ້ອງຕື່ນ ຕ່ເດິກ ລຸກແຕ່ເຊົ້າເນາະ. ໂດຍ. ປ່ຽນເສື້ອແລ້ວໄປອີກ ໄປຫາໜໍ່ໄມ້ເລີຍ. ອັນນີ້ກໍຊຸດເດີນປ່າໄດ໋ນີ້ເນາະ. ໂດຍ. ຊຸດເດີນປ່າເພິ່ນໄດ໋ນີ້ພີ່ນ້ອງເອີຍ. ເກີບກໍຫ້ຽນເບິດແລ້ວເນາະ ເກີບກໍ. ໂດຍ. ເບິ່ງ ຂາດເບິດລະ. ໂດຍ ມັນຂາດແລ້ວ. ບໍ່ມີເງິນຊື້ເກີບ. ໂດຍ ໂດຍ ເງິນຂາຍໜໍ່ໄມ້ກໍບໍ່ໄດ້ຂາຍຊ່ວງນີ້ເນາະ. ໂດຍ ບໍ່ມີຄົນຊື້. ບໍ່ມີຄົນຊື້ພີ່ນ້ອງ. ນ້ອງມາຍເພິ່ນນີ້ ປ້າ ມາ ຄັນບໍ່ຊ່ວງແລງນີ້ບໍ່ໄດ້ພໍ້ນ້ອງເພິ່ນນະພີ່ນ້ອງເອີຍ. ໄປເກັ່ງອີ່ຫຼີເນາະ ຫາຢູ່ຫາກິນນີ້. ມື້ນັ້ນໄອ້ພໍ່ໄປນຳ ພໍ່ຢູ່ໃສຊະມື້ນະ ທີ່ວ່າພາກັນໄປອັນຫຼິ້ນເລ່ນນ້ຳລອຍຫາຈິລໍມື້ນັ້ນນະ? ພຸ້ນເຂົາໄປ ໄປຮອດບ້ານສະແລວພຸ້ນ. ໂດຍ. ອ້າ ເຈົ້າບໍ່ຢ້ານບໍ່? ບໍ່ຢ້ານ. ບໍ່ຢ້ານ ມ່ວນເຊີຍ. ໄປຫາຈິລໍ. ຂ້ອຍໄດ້ຈິລໍ. ໄດ້. ໂດຍ. ເອົາມາຂາຍບໍ່? ບໍ່ ກິນ. ກິນ. ໂດຍ. ຫາກິນ. ຊຸເຈົ້າບໍ່ຄິດຢ້ານແບບວ່ານ້ຳພັດ ໂດຍ ນ້ຳຫຍັງໄປບໍ່? ຂ້ອຍກໍຢ້ານ. ຢ້ານ ແຕ່ເຮັດໃດເຫັນໝູ່ໄປຢາກໄປເນາະ ມ່ວນອີກ. ໂດຍ ເຮົາໄປຫ້າຄົນ. ກັບນ້ອງໂນລາ. ຫ້າຄົນ. ໂດຍ. ຂີ່ກະຕຸກນີ້ແຫຼະໄປຕິ? ໂດຍ ຂີ່ກະຕຸກ. ຄັກດີເນາະພີ່ນ້ອງ ພໍ່ທາງນີ້ນຳຫາຢູ່. ໂດຍ ເຮົາໄປທາງນີ້ ເຮົາໄປພຸ້ນ ໄປພຸ້ນນະ. ໂດຍ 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 ພໍ່ທາງນີ້ນຳຫາລະປຶດລະເພີຢູ່ລູກ ມ່ວນເຊີຍລູກເນາະ. ໂດຍ. ຢາກໄປເອົາຈິລໍ. ຢາກໄປເອົາຈິລໍ. ໂດຍ. ຢາກກິນຈິລໍ. ເຂົ້າທ່ຽງຍັງບໍ່ໄດ້ກິນຕິ? ວ່າຊິຖ້າກິນພ້ອມພໍ່ພ້ອມແມ່ພຸ້ນບໍ່? ຫຼືຈັກໜ້ອຍແມ່ເຈົ້າກໍມາບໍ່ ຫຼືຈັ່ງໃດ? ແມ່ຂ້ອຍມາຈັກໜ້ອຍ. ຕອນແລງ ຫຼືວ່າຕອນທ່ຽງນີ້? ຕອນທ່ຽງ. ຕອນທ່ຽງ ເພິ່ນບໍ່ໄດ້ຖືເຂົ້າໄປບໍ່? ໂດຍ. ເພິ່ນໄປຕອນ ກິນຕອນເຊົ້າ ແລ້ວກໍໄປ ແລ້ວກັບມາກິນຢູ່ພີ້ອີກ. ໂດຍ. ຂຶ້ນພູ ພູທາງນີ້ບໍ່ ຫຼືພູທາງ ທາງນັ້ນ? ພູທາງບ້ານນ້ອງນ້ຳພຸ້ນບໍ່? ໂດຍ. ມັນໄກ. ເພິ່ນຍ່າງໄປບໍ່ ຫຼືຂີ່ລົດ? ຂີ່ລົດອີ່ຫ້າງ. ຂີ່ລົດອີ່ຫ້າງ ໂດຍ ນັ້ນໆໆ ຢ່ານະ. ໂດຍ. ເອົາ ມີແຕ່ວ່າຄັນນັ້ນກໍຖ້າກິນພ້ອມເອື້ອຍພຸ້ນແຫຼະຊະເດີ. ໂດຍ. ມັນຈັ່ງແຊບເນາະ. ກິນຜູ້ດຽວບໍ່ແຊບ. ກິນຜູ້ດຽວບໍ່ແຊບ. ໂດຍ. ວ່າໄລ່ຊື້ລາບຊີ້ນມາໃຫ້ນ້ອງເພິ່ນພີ່ນ້ອງ ຮ້ານເຈ້ອາລົມດີ. ເຄີຍໄປຢູ່ບໍ່ຮ້ານເຈ້ອາລົມດີ? ບໍ່ເຄີຍ. ຮູ້ຢູ່ບໍ່? ບໍ່ຮູ້. ບໍ່ຮູ້ຊ້ຳ. ໂດຍ. ຢູ່ບ້ານດົງນີ້ແຫຼະ. ບໍ່ຮູ້. ຍັງບໍ່ເຄີຍໄປ ແຕ່ວ່າເຄີຍໄປເລາະຂາຍໜໍ່ມົງໜໍ່ໄມ້ຢູ່ບໍ່? ໂດຍ. ຕອນນັ້ນເຮົາບໍ່ມີເຂົ້າໄປຂາຍໜໍ່ໄມ້. ຂາຍໜໍ່ໄມ້ແລ້ວກໍຊື້ເຂົ້າມາເລີຍ. ໂດຍ ຊື້ເຂົ້າເປັນໂລ. ໄດ້ຈັກໂລຊື້ມາ? ບາງເທື່ອໄດ້ 2 ໂລ. ນັ້ນໄດ້ເຂົ້ານ້ຳຍັງເຫຼືອຢູ່ບໍ່? ຍັງມີກິນຢູ່ບໍ່? ຍັງເປົາໜຶ່ງ. ຍັງເປົາໜຶ່ງ. ໂດຍ. ອໍ ໂດຍ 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 ຕັ້ງແຕ່ທາງບ່າວບຸນເພິ່ນຊື້ມາໃຫ້ພຸ້ນບໍ່? ໂດຍ. ແຕ່ບ່າວບຸນຊື້ມາໃຫ້. ກະຖືວ່າກິນບໍ່ເປືອງປານໃດເນາະ. ໂດຍ. ມັນກະເປືອງ. ກະບໍ່ເປືອງປານໃດ ເພາະວ່າດົນເຕີບໄປແລ້ວ ທາງບ່າວບຸນເພິ່ນຊື້ມາໃຫ້ກັບພີ່ນ້ອງເອີຍ. ເຫຼືອຢູ່ກະສອບໜຶ່ງເນາະ. ໂດຍ. ເຫຼືອຢູ່ເປົາໜຶ່ງເນາະ. ໂດຍ. ທາງນີ້ເພິ່ນ ເຫຼືອຢູ່ເປົາໜຶ່ງ. ທາງນີ້ເພິ່ນເອີ້ນເປົາໜຶ່ງພີ່ນ້ອງເອີຍ. ອັນບາງໝ່ອງເພິ່ນກໍເອີ້ນເປັນກະສອບເນາະ ຢູ່ໄທເພິ່ນເອີ້ນເປັນກະສອບ ຢູ່ພີ້ເອີ້ນເປັນກະເປົາ. ຄັນຢູ່ໄທເອີ້ນເປັນກະເປົານີ້ຄືກະເປົາສະພາຍ ໃສ່ເຄື່ອງໃສ່ຫຍັງເນາະ. ໂດຍ. ແຕ່ທາງນີ້ເອີ້ນເປັນກະເປົານີ້ຄືກະສອບທີ່ໃສ່ເຂົ້າສານນັ້ນແຫຼະພີ່ນ້ອງ. ມັນຮ້ອນມື້ນີ້ເນາະ. ໂດຍ. ເຮັດວຽກຫຍັງກໍ ແດດແຮງ ແດດແຮງ ໄປໃສກໍ ຂ້ອຍຢາກໄປຢູ່ນີ້ ແຕ່ມັນແດດແຮງ. ຢາກໄປໝ່ອງໄອ້ນັ້ນບໍ່ ໝ່ອງດິນນັ້ນບໍ່? ໂດຍ. ໄປ ຂ້ອຍຢາກໄປເຮັດນັ້ນນະ. ໄປອັນຝັງຫຼັກບໍ່? ໂດຍ. ຍັງຝັງບໍ່ແລ້ວເນາະ. ໂດຍ. ມັນແດດພີ່ນ້ອງເອີຍ ແດດຊ່ວງແລງໆ ຈັ່ງໄປ. ໂດຍ. ຂຸດໄປຝັງ ຊ່ວງແລງໆ ຈັ່ງໄປຂຸດໄປຝັງຫັ້ນ ໄດ້ຢູ່ດອກ ຄ່ອຍເຮັດໄປ ເພາະວ່າທາງງົບເຮືອນຊານນ້ອງເພິ່ນກໍຍັງບໍ່ມີອີ່ຫຍັງມາເນາະ ຍັງບໍ່ທັນມີຜູ້ໃດມາແຈ້ງຂ່າວດີອີ່ຫຍັງເພີ່ມເຕີມເນາະ. ໂດຍ. ມີແຕ່ທາງບ່າວໄລກັບບ່າວຊຽງ ບ່າວຊຽງ ລວມໆກັນກໍມີຢູ່ 5 ລ້ານ 5 ເນາະ. ໂດຍ. 5 ລ້ານ 5 ພີ່ນ້ອງ ຂອງບ່າວໄລ 2 ລ້ານ 5 ເດ້. ແຕ່ຊິສ້າງເສົາກໍບໍ່ພໍຄືເກົ່າ. ໂດຍ. ເສົາກໍຕົ້ນລະ ຕະກີ້ຕົ້ນລະ 550,000 ດຽວນີ້ຈັກຊິເທົ່າໃດດຽວນີ້. ຢ້ານມັນບໍ່ໄດ້ ຄັນໄດ້ຕົ້ນລະ 550,000 ຄືເກົ່າກໍດີ 550,000 ກໍຕົກຢູ່ 5 ລ້ານປາຍ 5 ລ້ານປາຍກໍໄດ້. ຈັກວ່າຊິພໍຢູ່ບໍ່ຈັກແຫຼະ ຄັນວ່າອັນນັ້ນເນາະ. ດຽວລໍຖາມຟັງເບິ່ງທາງທີມງານອີກກ່ອນພີ່ນ້ອງເອີຍ ຫາມີສົມທົບມາອີກເນາະ. ເລື່ອງເຮືອນເລື່ອງຊານນ້ອງມາຍນ້ອງທາຍເພິ່ນພີ່ນ້ອງເອີຍ. ກໍຫວັງວ່າຊິມີເຮືອນງາມໆຢູ່ຄືນ້ອງນ້ຳ ແລ້ວກໍປະຕູອາເລຍເນາະ. ໂດຍ. ລະຫວ່າງເຮືອນແບບເຮືອນນ້ອງນ້ຳກັບເຮືອນປະຕູອາເລຍ ເຈົ້າມັກແບບໃດ? ແບບໃດກໍງາມ. ແບບໃດກໍງາມ. ໂດຍ. ແບບໃດກໍເອົາໝົດ. ແບບໃດກໍເອົາເນາະ. ໂດຍ. ວ່າແຕ່ມີຢູ່ເນາະ. ໂດຍ. ບໍ່ໃຫ້ປຽກຝົນເນາະ. ໂດຍ. ບໍ່ໃຫ້ຄົນປຽກ ຍາມຝົນຕົກບໍ່ໃຫ້ມັນປຽກ. ໂດຍ ໂດຍ. ພໍຢູ່ກໍດີໃຈແລ້ວ. ພໍໄດ້ຢູ່ພໍໄດ້ຊົນກໍດີໃຈແລ້ວເນາະ. ໂດຍ. ໄດ້ດິນແລ້ວກໍດີໃຈແລ້ວ. ໂດຍ. ແຕ່ໄດ້ດິນນີ້ກໍດີໃຈແລ້ວເນາະ. ໂດຍ. ມີເຮືອນມີຊານນີ້ແຮ່ງຊິດີໃຈໄປແມ່ນງ່າຍເດ້ນີ້ເນາະ. ໂດຍ. ດີໃຈແຮງ. ດີໃຈແຮງ. ໄດ້ເຮືອນໄດ້ຊານ. ໂດຍ ໂດຍ. ເອົາ ໄດ້ດິນແລ້ວກໍດີໃຈ. ໄດ້ຊ່ຳນີ້ກໍຖືວ່າດີແລ້ວເນາະ. ໂດຍ. ເອົາ ກໍຂໍໃຫ້ມີຂ່າວດີເຂົ້າມາຫາທາງນ້ອງໄວໆເດີເນາະ ພີ່ນ້ອງເອີຍ. ທາງບໍ່ໄດ້ກໍຂໍໃຫ້ເປັນແນວນັ້ນແຫຼະ ພີ່ນ້ອງເອີຍ. ຢາກໃຫ້ນ້ອງເພິ່ນໄດ້ຢູ່ ບໍ່ຫຼົບຝົນ. ຍາມຝົນຕົກນີ້ໄດ້ຢືນຢູ່ບໍ່ ເຈົ້າວ່າ? ໂດຍ ຢືນ. ຢືນຢູ່ແລ້ວພີ່ນ້ອງ ມັນພະເດ້. ບໍ່ມີບ່ອນຢູ່ເລີຍ. ບໍ່ມີໝ່ອງຢູ່ເລີຍ. ໂດຍ. ຄັນຕົກມາແຮງໆອີ່ຫຼີນີ້ ຕົກແຮງ ໄປຂໍ ຍາມລົມມັນໄປໝົດສັກສີ ໄປເບິດເລີຍ. ໂດຍ. ບໍ່ໄດ້ໄປຂໍຊົນຢູ່ນຳເພິ່ນບໍ່? ຂ້ອຍຢູ່ເຮືອນໝູ່. ຢູ່ເຮືອນໝູ່. ໂດຍ. ຢູ່ຫຼັງນີ້ບໍ່? ຢູ່ເຮືອນປະຕູ. ເຮືອນປະຕູອາເລຍ. ໂດຍ. ຂໍຢູ່ເຮືອນປະຕູອາເລຍ ແລະ ຊ່ວງຝົນລິນ ຝົນຕົກແຮງອະເນາະ. ໂດຍ. ພໍ່ແມ່ຂ້ອຍຢູ່ນີ້. ຄັນຄືວ່າແລ້ວ ພໍ່ເພິ່ນຄັນຊິໄປກະຄິດເກງໃຈ ຄິດຢາກອາຍແຫຼະເນາະ. ໂດຍ. ກໍເລີຍ ຢ້ານ. ຢ້ານເພິ່ນເວົ້າເພິ່ນວ່າແຫຼະເນາະ ແຕ່ເພິ່ນບໍ່ວ່າດອກພີ່ນ້ອງເອີຍ. ແຕ່ວ່າເຮົາເປັນຜູ້ໃຫຍ່ແລ້ວ ເຮົາກໍຄິດເອງເຮົາແຫຼະ. ຢູ່ເຮືອນຕົວເອງ ຊິປຽກຊິຫຍັງກະ ປຽກກະຢູ່ເຮືອນຕົວເອງ ກະຢູ່ເນາະ. ໂດຍ. ຢູ່ເຮືອນເຈົ້າຂອງດີທີ່ສຸດພີ່ນ້ອງເອີຍ. ຂີ້ຮ້າຍກະເຮືອນເຮົາ ງາມກະເຮືອນໝູ່ເນາະ. ຂີ້ຮ້າຍກະເຮືອນເຮົາແຫຼະ ງາມກະເຮືອນໝູ່. ໂດຍ. ຢາກໄດ້ແບບໝູ່ບໍ່ມີເງິນ. ໂດຍ ແມ່ນໆ ອົດທົນເອົາຢູ່ໄປນີ້ແຫຼະເນາະ. ໂດຍ. ເຮົາບໍ່ມີເດ້. ອັນນີ້ກໍຢາກໄດ້. ເອົາ ອົດເອົາເນາະ ດິນດອນຕອນຫຍ້າກະບໍ່ໄດ້ຄິດວ່າທາງນ້ອງເພິ່ນຊິໄດ້ ພີ່ນ້ອງເອີຍ ແຕ່ກະບຸນວາສະໜານ້ອງເພິ່ນມາເຖິງແລ້ວເນາະ. ໂດຍ. ເປັນດິນດອນຕອນຫຍ້າ ກະໄດ້ດິນແລ້ວກໍດີໃຈແຮງ. ໂດຍ. ມີແຕ່ວ່າໄປດູແລຮັກສາເອົາຫັ້ນແຫຼະ ບັດນີ້ແນວໃດມັນຊິຈົບຊິງາມເດີ. ໂດຍ. ດິນເນາະ ເຮັດໃຫ້ມັນງາມ. ໂດຍ. ຕ້ອງໄດ້ດິນຕົວເອງ. ໂດຍ. ຢູ່ດິນໝູ່ກະໝູ່ໃຫ້ໄລ່. ໂຍ ຄັນເປັນໄປໄດ້ກໍໄປປຸກກະຕັອບເຂົ້າຢູ່ພຸ້ນແຮ່ງຄັກແລ້ວ. ໂດຍ. ເປັນຢູ່ຂອງເຈົ້າຂອງເນາະ. ໂດຍ ຢູ່ຂອງຕົວເອງ. ຢູ່ກໍສະບາຍ ຢູ່ຂອງໝູ່ ຢູ່ກໍສະບາຍເນາະ. ທຸກ ບໍ່ມີດິນ. ລຳບາກໃຈນຳອີກເນາະ. ໂດຍ. ເພິ່ນກໍບໍ່ໄດ້ຮ້າຍ ບໍ່ໄດ້ວ່າດອກພີ່ນ້ອງເອີຍ ແຕ່ວ່າ ແຕ່ຢ້ານຕົວເອງ. ເຮົາຄິດເອງນີ້ແຫຼະເນາະ. ໂດຍ. ເພາະວ່າເຮົາອາໄສຢູ່ນຳເພິ່ນພີ່ນ້ອງເອີຍ. ໄມ້ນີ້ເປັນໄມ້ໄອ້ ເຮືອນເຈົ້າເອງບໍ່ອັນນີ້ນະ? ນີ້ໄມ້ເຮືອນເຮົາເອງ. ນີ້ໄມ້ເຮືອນເພິ່ນຝາກ. ເພິ່ນຝາກໄວ້. ໂດຍ. ອໍ ເພິ່ນຝາກ ສະແດງວ່າ ສົມມຸດວ່າຊິເຮັດເຮືອນນີ້ ເຄື່ອງເຮືອນ ເຄື່ອງໄມ້ເຮືອນເຈົ້ານີ້ກໍມີເກືອບ 20% ແລ້ວເນາະ ໄມ້ເຄື່ອງເຮືອນນີ້ພີ່ນ້ອງເອີຍ. ຕອນນັ້ນໄມ້ເຂົາຝາກແຕ່ໂຄວິດ. ເພິ່ນຝາກໄວ້. ໂດຍ ຍາມໂຄວິດ ເພິ່ນບໍ່ໃຫ້ໄປ ກໍຝາກຢູ່ນີ້. ໂອ້ ໄມ້ນີ້ຍາວຮອດ 9 ແມັດເລີຍໄປຈັກອັນນີ້ບໍ່? ໂດຍ. ຍາວເລີຍເດ້ນີ້ເນາະ. ພຸ້ນທາງພຸ້ນ. ຮອດທາງນີ້. ເອົາຄັກໆໆ ພີ່ນ້ອງ. ໂອ້ ຄັກເລີຍນີ້ ສົມມຸດວ່າໄດ້ເຮືອນໄດ້ຊານ ແລ້ວກະໄມ້ຂອງເພິ່ນນີ້ກະມີໄປແລ້ວເກືອບ 10% ເອົ້າ 10% ເນາະ. ຍັງບໍ່ຄົບພີ່ນ້ອງເອີຍ. ຍັງບໍ່ທັນຄົບຢູ່ ແຕ່ກໍມີ 10% ປະມານ 10 ກວ່າໂຕເນາະ. ຮອດບໍ່ 10 ກວ່າໂຕ? ຮອດ. 10 ກວ່າເສັ້ນປະມານນີ້. ໄອ້ລວງຍາວຄືຄາງເນາະ. ມີແລ້ວພີ່ນ້ອງເອີຍ. ສອງ ສີ່ ຫົກ ເຈັດ ແປດ ປະມານນີ້ເນາະ. 10. 10 ບໍ່? ໂດຍ. ຈະນັບແລ້ວບໍ່? ໂດຍ. ນັບແລ້ວເນາະ. ເອົາເນາະ ກໍຖືວ່າມີແລ້ວເຄື່ອງເຮືອນ. ເສົານີ້ຍັງບໍ່ມີເສົາເນາະ. ໂດຍ. ເສົານີ້ຍັງບໍ່ມີພີ່ນ້ອງ. ມີແຕ່ໄມ້ ໄມ້ນີ້. ເອົາ ໂອເຄຊະເນາະ ມີວ່າທາງລາວບ່າວກະຊິໄດ້ອອກໄປວຽກໄປງານຕໍ່ກັນເດີ ຕອນແລງ ໂດຍ ລາວບ່າວຊິເຂົ້າມາຫາໃໝ່. ໂດຍ. ໂດຍ. ເອົາ ສະບາຍດີເດີ ສະບາຍດີນ້ອງ. ໂດຍ. ສູ້ໆເດີນ້ອງເດີ. ໂດຍ ຂອບໃຈເດີ ລາວບ່າວ. ໂດຍ ໂດຍ. ນັ່ງຕົ້ມໜໍ່ໄມ້ຖ້າທີມງານຢູ່ເພິ່ນວ່າ ພີ່ນ້ອງເອີຍ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄປພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ກະລ່ຳລາເດີ ພີ່ນ້ອງເດີ. ສຳບາຍດີ.